ໄປວຸ່ນວາຍນຳ. ໂອ້ ເຈົ້າຄິດນ້ອຍໃຈຕົວນີ້. ອັນໜຶ່ງ ອັນໜຶ່ງ ປະເດັນທີໜຶ່ງ. ອັນສອງມາບາດ ປະເດັນທີສອງເລີຍ. ອັນສອງມາ ໂອ້ ເຮົານີ້ບໍ່ມີບ່ອນເພິ່ງບ່ອນອາໄສ. ບໍ່ມີບ່ອນເພິ່ງບ່ອນອາໄສ ບ່ອນຢູ່ບ່ອນນອນ. ບໍ່ມີບ່ອນເພິ່ງບ່ອນອາໄສ ຜ້າຫົ່ມກໍບໍ່ມີ ເສື້ອປົກຫຍັງກໍບໍ່ມີ. ແລ້ວເລີຍໄປຢູ່ນຳວັດ ມາຕັດສິນໃຈເອງ. ໄປຢູ່ໃນວັດກ່ອນບໍ່ ຍັງໄດ້ມາຢູ່ພີ້ຫັ້ນນະ ຕອນ ໄປຢູ່ນຳວັດເດ້ ຜົມ ທີແລກຫັ້ນນະ. ຕອນເມຍໄລ່ໜີຫັ້ນນະ. ໄປວັດ ໄປວັດ ຢູ່ໃນວັດ. ຄັນແມ່ນວ່າຢູ່ຄົນດຽວກໍຈຳເປັນຕ້ອງຢູ່ເນາະທ່ານໝໍ. ຢູ່ແຫຼະ. ໄຄກວ່າແຕ່ກີ້ ເຈົ້ານັ່ງໄຫ້ຢູ່ໃນເຮືອນຫຼັງນັ້ນເນາະ ນັ່ງໄຫ້ ແຕ່ກີ້ໄຫ້ເພາະວ່າຄິດຫຼາຍບໍ່ທ່ານໝໍ? ຄວາມຄິດ ຄ່ອຍຍ້ອນມາຖາມອີກທີໜຶ່ງ ເຈົ້າຄິດຫຼາຍ ຄິດຫຼາຍກໍ ຄິດຫຼາຍກໍບໍ່ຄິດ. ມັນເປັນແນວໃດ? ກໍຈະວ່າຄິດຫຼາຍກໍບໍ່ຄິດ. ເວົ້າໜ້ອຍໜຶ່ງ ຄືຕອນນັ້ນນ້ຳຕາໄຫຼ ເຂົ້າເລື່ອງເລີຍນະ. ເຮົາລະວ່າ ປະເດັນນີ້ ໂອ້ ຕົກໃນສະພາບການຕົວນີ້ ບ້ານເມືອງໝູ່ຄູ່ອ້າຍນ້ອງ ບໍ່ມີໃຜວຸ່ນວາຍນຳ. ໂອ້ ເຈົ້າຄິດນ້ອຍໃຈຕົວນີ້. ອັນໜຶ່ງ ອັນໜຶ່ງ ປະເດັນທີໜຶ່ງ. ອັນສອງມາບາດ ປະເດັນທີສອງເລີຍ. ອັນສອງມາ ໂອ້ ເຮົານີ້ບໍ່ມີບ່ອນເພິ່ງບ່ອນອາໄສ. ບໍ່ມີບ່ອນເພິ່ງບ່ອນອາໄສ ບ່ອນຢູ່ບ່ອນນອນ. ບໍ່ມີບ່ອນເພິ່ງບ່ອນອາໄສ ຜ້າຫົ່ມກໍບໍ່ມີ ເສື້ອປົກຫຍັງກໍບໍ່ມີ. ແລ້ວເລີຍໄປຢູ່ນຳວັດ ມາຕັດສິນໃຈເອງ. ໄປຢູ່ໃນວັດກ່ອນບໍ່ ຍັງໄດ້ມາຢູ່ພີ້ຫັ້ນນະ ຕອນ ໄປຢູ່ນຳວັດເດ້ ຜົມ ທີແລກຫັ້ນນະ. ຕອນເມຍໄລ່ໜີຫັ້ນນະ. ໄປວັດ ໄປວັດ ຢູ່ໃນວັດປະມານຈັກມື້? ປະມານ 3 ເດືອນ ໄປນອນຄ່ຳກໍໄປ. ອໍ ແບບເຈົ້າແຕ່ກີ້ນະໄປຢູ່ໃນວັດກ່ອນເນາະ ຕອນເມຍໄລ່ ແຕ່ເລັກ ບໍ່ ນັ້ນ ໜີແລ້ວກໍບໍ່ຈັກບ່ອນຢູ່ບ່ອນຊາວ ແລ້ວກໍໄປວັດ. ອໍ ຕອນວ່າ ໄປນອນຢູ່ວັດນະປະມານ 3 ເດືອນ. ຕອນເມຍໄລ່ໜີແລ້ວກໍທ່ຽວໄປຢູ່ໃນວັດ ກິນໃນວັດ ກິນໃນວັດ. ອໍ 3 ເດືອນຢູ່ຫັ້ນ. 3 ເດືອນ ຍ້າຍອອກ ຄວາມຄິດຕອນນັ້ນຊິຍ້າຍອອກມາຈາກວັດ ຄິດແນວໃດນະ? ກໍຊິຍ້າຍຫັ້ນ ຄັນຊິຢູ່ໃນວັດນີ້ ບ້ານເມືອງເພິ່ນຊິເວົ້າ ໂອ້ ໝໍນີ້ບໍ່ໄປໃສມາໃສເດ້ ຄິດຈັ່ງໃດ ໝູ່ກໍບໍ່ໄດ້ເວົ້າດອກ ຄິດແຕ່ບາດ ຄິດໄປເອງ ຄິດເອງ. ຄິດ ຄົນເຮົາຍັງມີຈິດເປັນຄົນເນາະ. ຄິດແລ້ວມັນບໍ່ຈັກບ່ອນຢູ່ບ່ອນເຊົາ ບໍ່ຈັກບ່ອນໄປບ່ອນມາ ມາຢູ່ເຮືອນນີ້ ມາຢູ່ເຮືອນນີ້ ມາແລ້ວກໍວ່າເຮັດໃດກໍບໍ່ມີບ່ອນເພິ່ງບ່ອນອາໄສນີ້ລະ ເຫັນແຕ່ພວກມາສຳພາດນີ້ແຫຼະ ເຫັນພວກຢູທູບເນາະ. ເຫັນ ອໍ ພໍດີເຈີຂ້ອຍຢູ່ຫັ້ນແຫຼະ ເຂົາ ເວົ້າ ຕັດແລ້ວກໍເຮົານີ້ບໍ່ລອດແລ້ວ ເຮົານີ້ຄິດວ່າບໍ່ລອດເດ້ ຊິເກີດເປັນຄົນມາຊາດເປັນແບບນີ້ນະ ບໍ່ລອດແນ່ນອນນະ. ກໍເຫັນແຕ່ພວກມານີ້ແລ້ວ ເລີຍເຂົ້າຫາເຈົ້າເລີຍ. ອໍ ເຂົ້ານີ້ແຫຼະ ເຂົ້າຢາກໃຫ້ເພິ່ນເບິ່ງເພິ່ນແຍງນຳ. ຢາກໃຫ້ເພິ່ນເຫັນນຳເນາະ ວ່າຊີວິດຈິງ ຊີວິດຈິງແລ້ວເຮົາເປັນແບບໃດແບບໃດ ແລ້ວໃຫ້ເພິ່ນຮູ້ນຳ. ຈະໄດ້ ໂອ້ ໃຜກໍບໍ່ຮູ້ເນາະ ລາວນີ້ນະ ເພິ່ນເປັນມານະ ໃຫ້ເພິ່ນຮູ້ນຳ ແລ້ວຢາກໃຫ້ເພິ່ນ ເວົ້າຈິງໆເນາະ ກໍຢາກໃຫ້ເພິ່ນຮູ້ນຳ ແລ້ວກໍຢາກໃຫ້ເພິ່ນຊ່ວຍເຫຼືອຄວາມເປັນໄປເປັນເຮົານີ້ນະ. ອໍ ຄວາມເປັນຢູ່ ລາວບໍ່ມີໃຜເພື່ອປຶກສາ ມີແຕ່ເຈົ້າມາປຶກສາ ສູ້ເດີ ບໍ່ໄດ້ຫຍັງກໍມາໃຫ້ກຳລັງໃຈນີ້ນະ ມາໃຫ້ກຳລັງໃຈນະ ມາ ສູ້ເດີ ສູ້ເດີ ມາໃຫ້ກຳລັງ ມີຜູ້ແອ່ນຜູ້ລົມ. ຫຼາຍໆປະເດັນກໍແບບນີ້ເນາະ. ອໍ ທີແລກທ່ານໝໍນະ ຕອນເມຍໄລ່ໜີກໍໄປຢູ່ໃນວັດກ່ອນ ຢູ່ໃນວັດກ່ອນ ຢູ່ໃນວັດກໍທ່ຽວໄປທ່ຽວມາຢູ່ໃນວັດນັ້ນແຫຼະເນາະ. ທ່ຽວໄປ ແຕ່ວ່າບໍ່ໄດ້ນອນໃນວັດບໍ່ ແຕ່ທີແລກ? ນອນແຫຼະ ນອນຢູ່ຫັ້ນ ກິນຢູ່ຫັ້ນ. ນອນຢູ່ຫັ້ນ ນອນຢູ່ຫັ້ນ ນອນແລ້ວກໍບໍ່ເຊົ້າກໍໄປ. ອໍ ນອນບໍ່ເຊົ້າແລ້ວໄປ. ຕອນເວັນນີ້ເຈົ້າໄປເຮັດຫຍັງ? ກາງເວັນນີ້ນະ ແມ່ນ ຢູ່ ຢູ່ຊື່ໆນັ້ນນະ ຢູ່ຊື່ໆ ຢາກເຂົ້າ ມັນບໍ່ຈັກທາງອອກທາງເຂົ້າຕອນນັ້ນເນາະ ມັນມືດມົວແມ່ນບໍ່? ມືດມົວເລີຍ ບໍ່ຈັກທາງໄປທາງມາ. ໂອ້ ແລ້ວກໍໝູ່ກໍໃຜກໍບໍ່ໄດ້ຖາມເຈົ້າອີກ ໝູ່ກໍບໍ່ກຸບໍ່ຖາມ ບໍ່ເອີ້ນ ບໍ່ຖາມ ບໍ່ເອີ່ຍ ບໍ່ຫຍັງນະ ຊິວ່າແລ້ວກໍຄົນຕົກຫຼົ່ນ. ຄົນຕົກຫຼົ່ນແບບວ່າມົງຫຼົ່ນປູລົງແລ້ວກໍບໍ່ມີຜູ້ເກັບເລີຍ ເນົ່າບູດເບັນໄປ ກໍເລີຍ ຈາກ 3 ເດືອນເນາະ ໄປຢູ່ໃນວັດ ເຈົ້າກໍໄດ້ຍ້າຍອອກມາຢູ່ເຮືອນນີ້. ແລ້ວບັດນີ້ຄວາມຄິດ ຄິດໄດ້ວ່າ ໃຜເດ້ຊິມາຊ່ອຍມາເບິ່ງເນາະ ກໍເລີຍໄປຫາພວກຢູທູບແບບນັ້ນ. ແມ່ນແຫຼະ ເຂົ້າຕົວນີ້. ອໍ ເຂົ້າຕົວນີ້ມາກະໄດ້ມາຖ່າຍກັນ ໄຫ້ ມີແຕ່ຕອນນັ້ນນ້ຳຕາມັນຢາກອອກຢ່າງດຽວບໍ່ ຫຼືວ່າແນວໃດ? ມັນ ຕອນນັ້ນເຮົາຄິດຫຼາຍບໍ່ທ່ານໝໍ ຫຼືວ່າຈັ່ງໃດ? ມັນຄິດວ່າເຮົານີ້ເປັນຄົນບໍ່ຄືໝູ່ ຄົນຢູ່ຫູດີຕາດີ ຄົນບໍ່ຄືໝູ່. ອໍ ບໍ່ຄື ບໍ່ຄືແລ້ວ ເຮົາບໍ່ໄດ້ມີຫຍັງ ບໍ່ຢູ່ໄປວ່າ ບໍ່ຄືຍ້ອນເຮົາບໍ່ມີຫຍັງ ບໍ່ມີຫຍັງ. ແຕ່ກໍເຂົ້າຊິກິນຍັງບໍ່ມີເນາະ ຕອນນັ້ນ ໄປກິນຢູ່ວັດໄດ້ກະ ກໍຄິດຕອນນັ້ນກໍ ມັນຊິລອດຢູ່ບໍ່ ຄິດໃນໃຈຕອນ ນັ້ນ. ຕອນນັ້ນ ໂອ້ ບໍ່ລອດແລ້ວ ບໍ່ລອດແລ້ວ ອາຍໝູ່. ເພາະວ່າແຕ່ລະມື້ນີ້ ຄືວ່າຫອມໆນະໂລກ ຄິດບໍ່ເຫັນໃຜເດ້. ຄິດແບບວ່າມັນມືດມົວ ມັນຫອມລົງ ມັນແຄບລົງເນາະ. ໄປນອນລະຄິດກ້ອມເຂົ້າອັນໃນໃຈ ເອົາຄັກໆ ແລ້ວກ້ອມເຂົ້າ ຫອມເຂົ້າບາດນີ້ນະ ຫອມເຂົ້າ. ໂອ້ ບໍ່ລອດແລ້ວ ຂ້ອຍຊິວ່າບໍ່ລອດ ຄິດຜູ້ດຽວໄດ້ບາດນີ້ ບໍ່ມີໃຜເອີ້ນເດ້. ຊິຢູ່ໃສ ຢູ່ຫັ້ນເຂົາກໍວ່າບໍ່ຢູ່. ຢູ່ໃນເຮືອນນະຈັກເດືອນລະ? ເອົາເລີ່ມຕົ້ນກັນ ຢູ່ໃນເຮືອນນັ້ນ ແມ່ນ 2 ເດືອນ. 2 ເດືອນ 2 ເດືອນກໍມີແຕ່ໄປຫາຢູ່ຫາກິນຢູ່ບໍ່ ຢູ່ຫັ້ນ ຫຼືວ່າຈັ່ງໃດ? ຢູ່ຫັ້ນນະ ແບບວ່າໄປເຮັດວຽກເຮັດງານຢູ່ບໍ່ຕອນນັ້ນນະ ຄິດ ຄວາມຄິດ ບໍ່ ໄປບໍ່ໄດ້ ໄປບໍ່ໄດ້ ໄປຫາກິນໄປບໍ່ໄດ້. ແບບວ່າຄິດມານ້ຳຕາໄຫຼເນາະ ຕອນນັ້ນ ໄຫຼ ມີແຕ່ໄຫຼຢ່າງດຽວ. ເຈົ້າໄປຫາກິນມາ ເຈົ້າຊິກິນໃສເຂົ້າບາດ ເຂົ້າບໍ່ມີ ບໍ່ມີ ເລີຍກິນຢູ່ວັດ. ເພິ່ນໄປຈົກໄວ້ໃຫ້ ເພິ່ນກະບໍ່ໄດ້ເວົ້າຫຍັງ ເພິ່ນກະມີແຕ່ໃຫ້ເລີກເຂົ້າ ເພິ່ນຈົກໄວ້ໃຫ້. ແລ້ວໄປຈັກທາງໄປທາງມາ ຢູ່ຫັ້ນແລ້ວກະ ຍ້າຍໄປຈາກຫັ້ນແລ້ວກະຍ້າຍມາຢູ່ນີ້ ມາຢູ່ຫັ້ນ 2 ເດືອນເນາະ. ຢູ່ຫັ້ນ 2 ເດືອນ ມາຢູ່ນີ້ເດືອນໜຶ່ງເນາະ. ສາມບ່ອນຍ້າຍ. ຕອນນັ້ນ ຕອນເທື່ອທີ່ ບ່ອນທີສອງນີ້ມີແຕ່ເຈັບປວດຢ່າງດຽວເນາະ ຕອນນັ້ນ. ມັນຄິດມາແລ້ວ ມັນເຈັບປວດຢ່າງດຽວ ມັນຊ້ຳ ຊ້ຳເຈັບປວດ. ອໍ ທຳໃຫ້ແບບວ່າ ມັນຄິດບໍ່ອອກຊອກບໍ່ເຂົ້າເນາະ ໃນຕອນນັ້ນ ໃນມື້ນັ້ນນະນະ. ໃນຈຸດໆນັ້ນ ຈຸດນັ້ນຖືວ່າບໍ່ລອດເລີຍ ບໍ່ລອດ. ແລ້ວກະຢູ່ປະມານດົນເຕີບເນາະ ຈັກປະມານ 2 ເດືອນ ແລ້ວເພິ່ນກະມາບອກເຈົ້າແບບນີ້ເນາະ. ເພິ່ນມາບອກວ່າ ຊິໄດ້ນັ້ນໄດ້ວ່າ ວ່າຈັ່ງໃດແດ່ ວ່າດຽວນີ້ເຂົາຂາຍແລ້ວເນາະ. ໃຫ້ເຈົ້າ ເໝືອນກັບເຂົາໄລ່ເຈົ້າໄປແລ້ວແບບນີ້. ບໍ່ ເຂົາກໍບໍ່ໄດ້ໄລ່ ວ່າ ເອົາຄຳເວົ້າແບບນີ້ກໍເໝືອນກັບໄລ່ຫັ້ນນະ. ເຂົາບໍ່ໄດ້ໄລ່ ເຂົາບໍ່ໄດ້ໄລ່ແບບວ່າຕົງໆເນາະ ເຂົາເວົ້າທາງອ້ອມ. ຂາຍແລ້ວວ່າດຽວນີ້ ຂາຍ ເຂົາມາບອກເຈົ້າໂດຍຕົງແບບວ່າ ບອກໄວ້ແລ້ວ ຫຼືວ່າເຂົາເວົ້າຜ່ານໄປຜ່ານມາ? ບໍ່ ເຂົາບອກໄວ້ແລ້ວວ່າດຽວນີ້ເຂົາຂາຍແລ້ວວ່າ. ຂາຍໃຫ້ເຂົາແລ້ວ ຂາຍຜູ້ນັ້ນເພິ່ນວ່າ ບໍ່ຢາກ ຕຽງກັນວ່າເຂົາຈະເອົາໄປນາແລ້ວໄດ້ຊັ້ນ ນອນໃສມັນນອນ ນອນໃນຕຽງວ່າ ຈັງເຂົາວ່າ ວິດຈັງຫັ້ນກໍມາຮອດຢູ່ຫ້ອງນີ້ບາດນີ້. ຢູ່ດົນເຂົາບໍ່ຢູ່ບາດນີ້ ຢູ່ຄົນຫ້ອງຫັ້ນເຂົາກໍໄດ້ຢູ່ ບໍ່ຢູ່ຫັ້ນໄດ້ຢູ່ໃສ. ແຕ່ວ່າຂ້ອຍຄິດວ່າ ໂອ້ຍ ຕອນນັ້ນບໍ່ມີຮອດໝູ່ ບໍ່ມີຮອດພວກເນາະ. ບໍ່ ບໍ່ມີໃຜອີກ. ບໍ່ ໃຜກໍບໍ່ມາເບິ່ງມາຖາມມາຄຸຍ. ບໍ່ ເຂົາເຫັນເຂົາກໍເບຊົບໃສ່. ບໍ່ມີໃຜມາໃກ້. ຕອນນັ້ນເຂົາເຫັນ ຕອນນັ້ນກັບຕອນນີ້ເຂົາເບຊົບໃສ່ ມັນຕ່າງກັນຫຼາຍ ຕ່າງກັນ ເຂົາຈົນວ່າ ແມ່ນຫຍັງມາຢູ່ໃນນີ້ ຄືວ່າຢູ່ຜີປ່າຊ້າ. ມາຢູ່ໃນຫ້ອງກໍໄດ້ຍິນ ເຕັມສອງຫູ. ມາຢູ່ຫຍັງໃນນີ້ ຄືວ່າໄປຢູ່ຜີປ່າຊ້າພຸ້ນ. ເຂົາເວົ້າໃສ່ເຮົາຍ້ອນເຮົາບໍ່ມີ ຍ້ອນເຮົາບໍ່ມີ. ໂອ້ ແລ້ວມື້ນີ້ຜູ້ບໍ່ຢູ່ຜີປ່າຊ້ານັ້ນ ຊີວິດຜີປ່າຊ້າບໍ່? ອັນນະ ແລ້ວກໍຈະຕອບໂຕ້ຄືນໃຫ້ໜ້ອຍໜຶ່ງບາດນີ້. ແຕ່ທ່ານໝໍກໍບໍ່ໄດ້ຕອບເຂົາຫຍັງ. ບໍ່ ບໍ່ໄດ້ຕອບ ກໍເລີຍປ່ອຍໄປເນາະ. ເຂົາ ເວົ້າແບບນັ້ນກໍນ້ຳຕາກໍຄຸຍາວໆໆ. ອໍ ທ່ານໝໍ ໝູ່ເວົ້າແບບນັ້ນ ໝູ່ກໍນ້ຳຕາໄຫຼເລີຍເນາະ. ນ້ຳຕາອອກເລີຍ. ອໍ ໄຫຼອອກເລີຍ. ໃຫ້ທ່ານໝໍໄປຢູ່ຜີປ່າຊ້າ ເຮົາຍັງບໍ່ໄດ້ຕາຍເນາະທ່ານໝໍ. ມັນຍັງ ຍັງເປັນຄົນຍັງຫາຍໃຈຄືໝູ່ຢູ່. ເຈົ້າບໍ່ໄດ້ຫາຍໃຈນີ້ໄປເອງມັນດອກ. ເຂົາກໍບໍ່ໄຫວດອກວ່າ ເຂົາຊິໄຫວເຮັດຫຍັງ? ອໍ ແບບນັ້ນເນາະ. ແຕ່ວ່າມາເຖິງຈຸດນີ້ ແຕ່ວ່າ ຄົນລະຢ່າງກັນເລີຍເນາະ. ຄົນລະຢ່າງໄປ. ບັດມາກໍຍັງວ່າມີແຂກຄົນ ມີໝູ່ຄູ່ ມີເອື້ອຍນ້ອງ ມາພູດມາຄຸຍນຳເນາະ. ຕ່າງກັນຫຼາຍ ຕ່າງ ຕ່າງກັນຫຼາຍ ຕ່າງກັບຕອນຍ້າຍຮັກຍ້າຍໜີໄປ. ດຽວນີ້ກໍມີມື້ລະເກົ້າຄົນ 10 ຄົນມາຫຼິ້ນນຳ. ຈາກຄົນບໍ່ເຄີຍມາຖາມກໍມາ ມາຢາກຫຼິ້ນນຳ. ຈາກຄົນບໍ່ເຄີຍເວົ້າ ເຮົາກໍຢາກມາຫຼິ້ນນຳເຮົາ ມາຫຼິ້ນນຳ. ຍາຄູກໍ ຈາກບໍ່ ຍາຄູເມື່ອກ່ອນນະເຄີຍມາຫາເຈົ້າຢູ່? ບໍ່ ບໍ່ເຄີຍມາ ແຕ່ວ່າຄູ່ມື້ນີ້ກໍມາ ມາຫາເທື່ອເດ້ ມາຫຼິ້ນນຳ. ເພາະຫຍັງ? ເພາະບຸນເຈົ້າ. ໂດຍ ອັນນີ້ຫັ້ນນະ. ໂດຍ ໂດຍ. ເປັນຫຍັງບຸນບາລະມີຂອງເຈົ້າຍັງມີ. ຂ້ອຍກໍຂອບອົກຂອບໃຈນຳຜູ້ໃຫຍ່ໃຈດີ ໃຫ້ເພິ່ນມີຄວາມສຸກ ໃຫ້ເພິ່ນລ່ຳລວຍ ຄວາມຈະເລີນ. ຫາຄວາມຕອບແທນຫຍັງບໍ່ໄດ້ເລີຍ. ໂດຍ ຂ້ອຍກັບເພິ່ນກໍບໍ່ຝັນເລີຍວ່າຊິມາເຖິງຈຸດນີ້ ຊິມາເຖິງຈຸດນີ້ ຊິມາເຖິງ ຊິມີເຮືອນເປັນຂອງຕົວເອງເນາະ. ໂດຍ. ໃຄກວ່າໄປນອນໃນແບບຜ້າກັ້ງ ນອນກາງດິນກິນກາງຫຍ້າ. ໂດຍ ແລ້ວກໍ ແຕ່ວ່າບໍ່ມີຮອດບ່ອນທີ່ໃຈຂາດໃສ່ຫັ້ນນະ ເຂົາເວົ້າຢ່າງຊັ້ນເສຍ. ແມ່ນນະ. ເວົ້າຢ່າງຊັ້ນ ເວົ້າຕົງໆເລີຍອະ ບໍ່ໄດ້ອ້ອມຄ້ອມ. ຄັນແມ່ນຂາດກໍພະຍາຍາມຮຸບໄປເລີຍ ເວົ້າແຈ້ງໄດ້ນີ້. ເຂົາຄືຊິ ຄືແບບນັ້ນ ຮຸບໄປເລີຍ ໄປເລີຍແລ້ວ. ຄືແບບນີ້ເຮົາຍັງວ່າເຮືອນຊານເຮົາເນາະ. ໂດຍ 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 ແຕ່ເຮົາກໍບໍ່ຄິດແລ້ວວ່ານັ້ນ ບາດນີ້ເຮົາກໍຢາກມີຊີວິດນຳໝູ່ ຈົນວ່າຮອດເຖິງຈຸດມັນພຸ້ນແລ້ວ ໃຜກໍໄດ້ເນາະ. ຄືວ່າຊິເປັນຫຍັງກໍແບບແຕ່ກີ້ນະ ແບບບໍ່ມີຮອດບ່ອນຊິຫາຍໃຈ ຕົງນີ້ກໍໝູ່ຊິໄລ່ຄິດຢູ່ຫັ້ນແຫຼະເນາະ ໃນຫົວສະໝອງມັນ ແມ່ນນະ ຂອງມັນຊິຢູ່ ມັນບໍ່ແມ່ນຂອງຕົວເອງອະ. ຈັ່ງຊິຢູ່ໃສບາດນີ້ ຢູ່ຫັ້ນຂອງເຂົາ ຢູ່ຫັ້ນຂອງເຂົາ ຊິຍ້າຍໄປຢູ່ຫັ້ນກໍໃຄນີ້. ຄືສົມມຸດວ່າໄປຢູ່ເຮືອນ ເວົ້າໄປຢູ່ເຮືອນຜູ້ນັ້ນ ເຂົາຈະບໍ່ໃຫ້ຢູ່ອີກ. ເຮືອນເຂົາ ໃຫ້ເຮືອນເຈົ້າຢູ່ນີ້ ບາດນີ້ລະ ໃຜເປັນຈັ່ງພົບ ໃຜເປັນຈັ່ງພົບ. ລຸນໆລຽນໆໄປ ທ່ານໝໍ ວ່າຢູ່ໄປຕາມສະຖານະການເນາະ ທ່ານໝໍ. ແມ່ນແຫຼະ. ຢູ່ໄປແບບ ຢູ່ໄປເລື້ອຍເປື່ອຍໄປ. ອັນນີ້ນັ້ນ ຜູ້ດຽວກໍນອນ ເຂົາບໍ່ຢ້ານບໍ່ ທ່ານໝໍ? ບໍ່ໃຫ້ນ້ອຍໃຈນຳ ວ່າຢ້ານບໍ່. ຖ້າຢ້ານເຮືອນເຈົ້າຂອງແລ້ວ ເຈົ້າຊິໄປຢູ່ໃສ? ຂ້ອຍຢາກຖາມຊ່ຳນີ້. ອັນນີ້ນັ້ນ ຍັງຊ່ຳນີ້ ຍັງແຄມບ້ານ. ຊິປຸກໃກ້ກວ່ານີ້ກໍໄປຢູ່. ເຮືອນເຈົ້າຂອງເນາະ. ເຮືອນເຮົາເອງ ດິນເຮົາເອງ ກໍບໍ່ໄດ້ມີຜູ້ມາເວົ້າຈັ່ງຊີ້ ບໍ່ມີແຕ່ມາໂຫ ມາຫຼິ້ນມາໂຫນຳ. ບໍ່ແມ່ນເວົ້າ ບໍ່ແມ່ນເວົ້າດອກວ່າ ມະມ່ວງມາສອງຊາມກໍເປີດເຂົ້າມາໃຫ້ມາກິນໄປ ກໍບໍ່ໄດ້ຕິດສານເພິ່ນດອກ ເພິ່ນມາຫຼິ້ນນຳກໍດີ. ເພິ່ນມາຫຼິ້ນມາພູດມາຄຸຍນຳເນາະ. ໂດຍ ໂດຍ ໂດຍ. ໄດ້ດີກວ່າຢູ່ແບບບໍ່ມີໝູ່ບໍ່ມີພວກ. ໂດຍ. ອັນນີ້ຍັງວ່າ ຄົນມາຫຼິ້ນມານັ້ນມານີ້ກະ ເພິ່ນມາເຮົາກໍດີໃຈນຳເພິ່ນ. ດີໃຈ ດີໃຈນຳ. ເພິ່ນຊິເວົ້າແນວໃດກໍຊ່າງເນາະ. ເຮົາກໍຢູ່ຊົມເຮົາ ຢູ່ໄດ້ນີ້ແຫຼະ. ດຽວນີ້ບໍ່ໄດ້ມີຜູ້ໃດເວົ້າແນວໃດໄດ໋. ບໍ່ມີໃຜເວົ້າ ບໍ່ມີໃຜວ່າ. ບໍ່ມີດອກ. ດີແລ້ວເນາະ. ບາດນີ້ ຕ້ອງບໍ່ ດີແລ້ວເຂົາວ່າ ມາຢູ່ນີ້ດີ ຢູ່ຊົມກິນເຢັນ. ທ່ານໝໍຍັງບໍ່ໄດ້ເຄີຍຄິດວ່າຊິມີເຮືອນແບບນີ້ເນາະ ທ່ານໝໍ. ບໍ່ຄິດໄດ໋. ຕັ້ງແຕ່ປາເມຍມານີ້ກໍບໍ່ຄິດເລີຍວ່າເຈົ້າຂອງຊິມີເຮືອນມີດິນແບບນີ້. ບໍ່ ບໍ່ຄິດ ບໍ່ຄິດວ່າຊິໄດ້ແຫຼະ ບໍ່ຄິດວ່າຊິເປັນແບບນີ້ໄດ໋. ຄືວ່າ ກໍຍ້ອນວ່າໝູ່ນັ້ນ ກໍຄິດວ່າເຮົານີ້ບໍ່ມີຫຍັງແລ້ວ ມັນຈຳເປັນ. ເອົາໄປຫຍັງ ບໍ່ມີພຽງ. ໝົດແລ້ວມັນໜີ ໜີຊະ ກໍໄດ້ໄປແຫຼະ. ເລື່ອງເຂົາມີ ເລື່ອງເຂົາມີ ເລື່ອງເຂົາໂລນ ສົ່ງກໍຕົວດຽວ ເສີກໍຕົວດຽວໄດ້ ເວົ້າແຈ້ງໄດ້ ບໍ່ແມ່ນອັນນັ້ນໄປ. ແມ່ນ. ຂອງແນວບໍ່ມີ ມັນບໍ່ມີ ຢາກເຮັດແລ້ວມັນບໍ່ມີ. ໝູ່ເວົ້າໄດ້ກໍເໝືອນຕາກົບຫຼໍ່ໆຢູ່ແບບນີ້ ຄືຢູ່ໃນຮູໃນຖ້ຳນັ້ນແຫຼະ ວ່າຫັ້ນ ເວົ້າໄດ້ກໍຄືຢູ່ໃນ ສະໂລຢູ່ ຄືກົບຢູ່ໃນຖ້ຳນີ້ແຫຼະ. ຢ້ານໝູ່ເອົາໄມ້ສຽບຢ່າງທີ່ຕິ. ຄັນໃຜຢາກພົບລະໃຫ້ເປັນຄືຂ້ານ້ອຍນີ້ເດີ. ອໍ. ຢ່າເອົາໄປສຽບ ຢ່າເອົາສຽບສັບແບບນີ້ບໍ່? ເວົ້າໄດ້ເດ້ ເວົ້າໄດ້ຜູ້ບໍ່ເປັນນະ. ແມ່ນໆ. ເວົ້າໄດ້ຜູ້ເປັນ ເຫັນວ່າຜູ້ລາງຄົນມາຖາມ ມານັ້ນ ທ່ານໝໍຄືທຸກແທ້. ກໍຈະຮູ້ຢູ່ ມາເປັນທ່ານໝໍນີ້ຄືທຸກແທ້. ທ່ານໝໍ ທ່ານໝໍກໍບໍ່ປາກອີກ ບໍ່ປາກ. ໃຜເປັນຈັ່ງພົບ ໃຜເປັນແລ້ວພົບດອກ ນັ້ນແຫຼະ. ເລື່ອງເຮົານີ້ ຄົນເຮົານີ້ເກີດມາ ບໍ່ມີໃຜຊິປາດຖະໜາພົບ ຢາກເປັນແບບນີ້ເນາະ. ມີແຕ່ຢາກຮັບຄວາມຈະເລີນ ຄວາມຮຸ່ງເຮືອງ. ນັ້ນແຫຼະ ອອກໃຫ້ໄດ້ມັນເປັນ. ສຳລັບບໍ່ຢາກພົບ ບໍ່ຢາກພໍ້ ທາງເວັ້ນຫາກບໍ່ມີ. ໃຜຊິຢາກພົບ ໃຜຊິຢາກເປັນ? ເອົາໃຫ້ໄດ້ມັນເປັນ ເປັນ. ເພິ່ນຍັງເວົ້າວ່າ ໄມ້ລົ້ມຈັ່ງຂວ້າງ ຄົນລົ້ມຢ່າສູ່ຂວ້າງເດີ. ໄມ້ລົ້ມ ບັດນີ້ແຫຼະ ບັດລົ້ມ ບັດນີ້ແຫຼະ ບັດເຂົາເງີຍຂຶ້ນມາໄດ້. ເປັນຄົນລົ້ມແລ້ວໄປເລີຍ. ແມ່ນແລ້ວ ໄມ້ລົ້ມລາງເທື່ອມັນບໍ່ຂາດເດ້ ມັນກໍຍັງເງີຍໄດ້. ເອີ ເງີຍໄດ້. ບໍ່ເງີຍໄດ້ກໍຕໍມັນໄດ້ ຍັງປົ່ງຂຶ້ນ. ເອີ ປົ່ງຂຶ້ນ. ຄັນວ່າມັນຂາດແລ້ວ ມັນກໍປົ່ງຂຶ້ນບໍ່ໄດ້ເດ້. ປົ່ງຂຶ້ນບໍ່ໄດ້ແລ້ວ ຕາຍເລີຍ. ເພິ່ນຈະວ່າ ໄມ້ລົ້ມນະ ໃຫ້ຂວ້າງ ຄົນລົ້ມບໍ່ໃຫ້ຂວ້າງ. ໄມ້ລົ້ມມັນຍັງມີຮາກຂ້າງລ່າງເດ້ ຍັງປົ່ງລົງພື້ນເດ້. ແຕ່ວ່ານີ້ແຫຼະນີ້ ເຮົາກໍທຸກໆ ຍາກໆ ຈົນໆ ອີ່ຫຼີ ທຸກຕື້ນອີ່ຫຼີ. ຂ້ອຍຈັ່ງວ່າ ຂໍຂອບອົກຂອບໃຈນຳມັນ ຜູ້ໃຫຍ່ໃຈດີເນາະ. ພໍ່ໃຫຍ່ໃຈດີ ແມ່ໃຫຍ່ໃຈບຸນ. ແມ່ໃຫຍ່ໃຈດີ ແມ່ໃຫຍ່ໃຈບຸນ ກໍທີ່ວ່າຊິເຫັນທ່ານໝໍ ຈຳຈື່ ອັນ ຈຳຈື່ໄວ້ ທ້າວບໍ່ເຫັນຂ້ອຍ. ໄດ ຈື່ໄວ້ ອັນຜູ້ໃດ ຄົນທີ່ເພິ່ນຊ່ອຍເຫຼືອ ເພິ່ນຊ່ອຍ ຈື່ໄວ້ຈົນບໍ່ເຫັນຂ້ອຍ ໃນຊາດນີ້. ໄກຫັ້ນນະ ບໍ່ແມ່ນເວົ້າ ບໍ່ແມ່ນເວົ້າດອກ ໄກຫັ້ນນະ ໝູ່ຢາກເວົ້າກັບເຮົາ. ຢາກເວົ້າໄດ໋ ແຕ່ບໍ່ມີໃຜມາໃກ້ມາທັດ. ຂ້ອຍເອົາຈັກ ຂ້ອຍຊິເຮັດແນວໃດ ແລ້ວຂ້ອຍບໍ່ຈັກແນວຊິເວົ້າໄດ້ນະ. ຂ້ອຍວ່າ ໂອ້ຍ ດຽວນີ້ນະ ຕະຂ້າເພິ່ນໄດ້ເຮັດເຮືອນເຮັດຊານນີ້ແຫຼະ ຈັ່ງຄືເຫັນແລ້ວຫວານີ້ ເຈົ້າເຫັນບໍ່ຄົນ? ນີ້ ຈາກຄົນບໍ່ເຄີຍມາຫຼິ້ນນຳກໍມາ ມາ ຈາກທີ່ວ່າເພິ່ນເຄີຍເຫັນແລ້ວເພິ່ນເບະສົບໜີ ເພິ່ນກໍມາ ມາ ຍາຄູກໍມາ. ເພາະຫຍັງ? ເພາະທ່ານໝໍມີແບບນີ້ ໂດຍ ກໍມີໄດ້ແບບນີ້. ເອີ ໂດຍ ລາວໄດ້ ເພິ່ນຂຶ້ນເຮືອນນີ້ກໍສາມອົງ ຍາຄູມາ. ໄປເພິ່ນກໍວ່າ ໂອ້ຍ ໄປຂຶ້ນເຮືອນນີ້ ບອກເດີ ຊິໄປຄ້ຳຄູນນຳ ກໍບອກ ບອກໝົດ ບອກເພິ່ນ ກໍບໍ່ໄດ້ຕິໄດ້ທານໃຜດອກວ່າ ແຕ່ວ່າ ສາທຸ ບຸນຄ້ຳບຸນຊູ. ເຮົາກໍໄປດ້ວຍຄວາມສັດຊື່ ໄປດ້ວຍຄວາມຈິງໃຈ. ທ່ານໝໍໄປບອກເພິ່ນເອງບໍ່ ຫຼືວ່າໂທບອກເພິ່ນ? ໄປບອກເອງນະ. ໄປນຳໃຜ? ໄປຜູ້ດຽວນີ້ແຫຼະ. ຂີ່ລົດໄປ? ມື້ນີ້ກໍລົງບົນ ລົງບົນເອງ. ລົງບົນເພິ່ນມາໃຫ້. ບັດຄືຢູ່ທີ່ເຈົ້າກິນເຂົ້າກິນນ້ຳແລ້ວນີ້ຊະ? ເອີ ກໍໄປບອກເອງ. ເຈົ້າຍ່າງໄປ? ຍ່າງໄປ ນີ້ໄປ. ຢູ່ໃນໂພນໂທເອົາ ມັນໄກ ໄປບໍ່ໄດ້ ຍ່າເອີຍ. ເພິ່ນກໍມາຄ້ຳຄູນນຳ ກໍດີໃຈນຳ ເຫັນດີ ເພິ່ນບໍ່ຊິວ່າແລ້ວກໍເພິ່ນມາເຫັນດີນຳນະ. ເພິ່ນມາ ເພິ່ນມາເຫັນດີນຳ ເພິ່ນມາເຫັນດີນຳ ເຫັນວ່າເຮົາໄດ້ຊ່ຳນີ້ເນາະ. ເພິ່ນມາເຫັນດີ ມາໃຫ້ກຳລັງໃຈ ມາໃຫ້ເລີ່ມຊີວິດໃໝ່. ເອີ ແມ່ນ. ເຮົາກໍດີໃຈນຳ. ວ່າຈັ່ງໃດເນາະ. ໄປ ເລີ່ມມາໃຫ້ຊີວິດໃໝ່ທ່ານໝໍ ຄືເກົ່ານັ້ນແຫຼະພີ່ນ້ອງເອີຍ. ຢູ່ໄປນີ້ແຫຼະ ຢູ່ໄປແບບສູ້ຊົນເນາະທ່ານໝໍ. ໂດຍ ໄວ້ສູ້ຊົນຕໍ່ໄປນັ້ນແຫຼະພີ່ນ້ອງເອີຍ ສູ້ຊົນຕໍ່ໄປນັ້ນແຫຼະທ່ານໝໍກໍໄດ້. ເປັນໄປຈາກພົບ ໃຫ້ເປັນແບບນີ້ເດີ.